ໃນຕົ້ນເດືອນມິຖຸນາ 2019 ທີ່ຜ່ານມາ, ເຈົ້າໜ້າທີ່ຕຳຫຼວດກອງບັນຊາການ ປກສ ເມືອງສີນາກ ນະຄອນຫຼວງວຽງຈັນ ໄດ້ຈັບຕົວທ້າວ ສຸກສັນ ຫຼື ເທ່ ອາຍຸ 26 ປີ ທີ່ເຄື່ອນໄຫວຄ້າຂາຍຢາເສບຕິດໃຫ້ກັບຊາວໜຸ່ມຢູ່ໃນຮ້ານເກມແຫ່ງໜຶ່ງ ເຂດບ້ານໜອງໄຮ ເມືອງຫາດຊາຍຟອງ, ພ້ອມທັງຍຶດຂອງກາງຢາບ້າຈຳນວນ 149 ເມັດ ມາສອບສວນຂະຫຍາຍຜົນ ແລະ ສາມາດຈັບຕົວຜູ້ຮ່ວມຂະບວນການໄດ້ຕື່ມອີກໜຶ່ງຄົນ ພ້ອມຂອງກາງຢາບ້າຈຳນວນ 2,000 ເມັດ. ຜ່ານການສືບສວນສອບສວນຂອງເຈົ້າໜ້າທີ່, ທ້າວ ເທ່ ເຊິ່ງເປັນປະຊາຊົນບ້ານທ່າພະລານໄຊ ເມືອງສີສັດຕະນາກ ຮັບສາລະພາບວ່າ ໃນວັນທີ 12 ມິຖຸນາ 2019 ຜູ້ກ່ຽວໄດ້ໄປເອົາຢາບ້ານຳທ້າວ ທອງເດືອນ ຫຼື ເດືອນ ອາຍຸ 39 ປີ, ພັກເຊົາຢູ່ບ້ານໂພນຕ້ອງຈອມມະນີ ເມືອງຈັນທະບູລີ ຢູ່ທາງຫ້ອມບ້ານດົງສະຫວາດ ເມືອງສີສັດຕະນາກ ຈຳນວນ 200 ເມັດ. ພາຍຫຼັງໄດ້ຢາບ້າມາແລ້ວ, ຕົນກໍໄດ້ເອົາມາເສບເອງຈຳນວນຫ້າເມັດ ແລະ ຂາຍໃຫ້ກັບຊາວໜຸ່ມຢູ່ໃນຮ້ານເກມເຂດບ້ານໜອງໄຮ ຈຳນວນ 46 ເມັດ. ໃນມື້ຕໍ່ມາ, ຜູ້ກ່ຽວໄດ້ເຂົ້າໄປຂາຍຢາບ້າ ແລະ ຫຼິ້ນເກມຢູ່ຮ້ານເກມບ່ອນເກົ່າ ແລະ ກຳລັງຈະຂາຍຢາບ້າໃຫ້ກັບຊາວໜຸ່ມ, ແຕ່ກໍຖືກເຈົ້າໜ້າທີ່ເຂົ້າມາກັກຕົວໄດ້ກ່ອນ, ພ້ອມກວດຄົ້ນພົບເຫັນຂອງກາງຢາບ້າຈຳນວນ 149 ເມັດ ທີ່ຕົນຊຸກເຊື່ອງໄວ້ໃນຖົງສົ້ງ. ທ້າວ ເທ່ ຮັບສາລະພາບອີກວ່າ ໄດ້ເຄື່ອນໄຫວເສບຢາບ້າມາແຕ່ຕົ້ນປີ 2019 ເຊິ່ງຢາບ້າທີ່ເອົາມາເສບໃນເບື້ອງຕົ້ນ ແມ່ນຊື້ນຳຊາວໜຸ່ມບໍ່ຮູ້ຊື່ ທີ່ມັກມາຂາຍໃຫ້ຢູ່ແຖວຮ້ານເກມ, ໂດຍຊື້ເທື່ອລະໜຶ່ງຫາສອງເມັດ. ມາຮອດເດືອນມິຖຸນາ 2019 ຜູ້ກ່ຽວໄດ້ເລີ່ມຄ້າຂາຍຢາບ້າ ໂດຍຊື້ນຳທ້າວ ເດືອນ ຄັ້ງລະ 50 ຫາ 200 ເມັດ. ທ້າວ ເດືອນ ຮັບສາລະພາບວ່າ ຜູ້ກ່ຽວໄດ້ເລີ່ມເສບຢາບ້າມາແຕ່ເດືອນມັງກອນ 2019 ເປັນຕົ້ນມາ, ເຊິ່ງຢາບ້າທີ່ເອົາມາເສບແຕ່ລະເທື່ອນັ້ນ ແມ່ນຊື້ນຳຊາວໜຸ່ມຢູ່ຮ້ານເກມເຂດບ້ານໂພນຕ້ອງຈອມມະນີ ເມືອງຈັນທະບູລີ, ຊື້ຄັ້ງລະໜຶ່ງຫາຫ້າເມັດ. ມາຮອດຕົ້ນເດືອນເມສາ 2019 ຜູ້ກ່ຽວໄດ້ເລີ່ມເຄື່ອນໄຫວຄ້າຂາຍຢາເສບຕິດປະເພດຢາບ້າ, ໂດຍຊື້ນຳທ້າວ ພອນ ອາຍຸປະມານ 50 ປີ ທີ່ຜູ້ກ່ຽວໄດ້ຮູ້ຈັກ. ມາຮອດຕົ້ນເດືອນເມສາ 2019 ຜູ້ກ່ຽວໄດ້ຮູ້ຈັກກັບທ້າວ ພອນ ອາຍຸປະມານ 50 ປີ ບໍ່ຮູ້ບ່ອນຢູ່, ຢູ່ຮ້ານກິນດື່ມເຂດບ້ານໂພນຕ້ອງຈອມມະນີ, ແລ້ວກໍເອົາເບີໂທລະສັບໄວ້ເພື່ອຕິດຕໍ່ຫາກັນ. ປະມານໜຶ່ງອາທິດຕໍ່ມາ, ທ້າວ ເທ່ ໄດ້ສັ່ງຊື້ຢາບ້ານຳຜູ້ກ່ຽວຈຳນວນໜຶ່ງຖົງ ເທົ່າກັບ 200 ເມັດ. ດັ່ງນັ້ນຈຶ່ງໄດ້ໂທລະສັບສັ່ງຊື້ຢາບ້ານຳທ້າວ ພອນ ຕາມຈຳນວນທີ່ຜູ້ຊື້ສັ່ງ. ຫຼັງຈາກໄດ້ຢາບ້າມາແລ້ວ, ຜູ້ກ່ຽວກໍເອົາໄປສົ່ງໃຫ້ກັບທ້າວ ເທ່ ຢູ່ເສັ້ນທາງຫ້ອມບ້ານດອນກອຍ ເມືອງສີສັດຕະນາກ. ຈາກນັ້ນກໍໄດ້ຕິດຕໍ່ຊື້ຢາບ້າກັບທ້າວ ພອນ ຈຳນວນຫຼາຍຄັ້ງ, ໂດຍຊື້ຄັ້ງລະໜຶ່ງຖົງຫາໜຶ່ງມັດ ເທົ່າກັບ 200 ຫາ 2,000 ເມັດ. ໃນຕອນບ່າຍຂອງວັນທີ 12 ມິຖຸນາ 2019 ທ້າວ ເດືອນ ໄດ້ໂທລະສັບສັ່ງຊື້ຢາບ້ານຳທ້າວ ພອນ ຈຳນວນໜຶ່ງມັດ ເທົ່າກັບ 2,000 ເມັດ, ແລ້ວນັດສົ່ງມອບໃຫ້ກັນຢູ່ເສັ້ນທາງຫ້ອມໂຮງໝໍ 150 ຕຽງ. ເມື່ອໄດ້ຢາບ້າມາແລ້ວ ກໍໄດ້ກັບເມືອເຮືອນ ແລະ ເອົາຢາບ້າເຊື່ອງໄວ້ຢູ່ກ້ອງຕູ້ໃນຫ້ອງນອນ. ເວລາປະມານ 18 ໂມງຂອງມື້ຕໍ່ມາ, ທ້າວ ເດືອນ ໄດ້ເອົາຢາບ້າຈຳນວນ 2,000 ເມັດໄປສົ່ງໃຫ້ກັບຜູ້ສັ່ງຊື້ຢູ່ເສັ້ນທາງບ້ານດອນກອຍ ເມືອງສີສັດຕະນາກ. ແຕ່ພໍໄປຮອດສະຖານທີ່ນັດສົ່ງ, ກໍໄດ້ມີເຈົ້າໜ້າທີ່ເຂົ້າມາຈັບຕົວ, ພ້ອມທັງກວດຄົ້ນພົບຂອງກາງຢາບ້າຈຳນວນ 2,000 ເມັດທີ່ເຊື່ອງໄວ້ໃນຖົງສົ້ງ.